ດີລອບເຊົ້າເນາະ ໃສ່ບາດມັນ. ໂອ້ ເສັງເລີຍເບິດບໍ່? ຍ່າງກ້ອຍໆເມືອ. ຮະ? ເບິດແລ້ວບໍ່? ຍ່າງກ້ອຍໆເມືອ. ສີ່ກັບເພິ່ນສາມ ເພິ່ນຈະໄດ້ຫຼາຍເຕີບເພິ່ນ. ຂະນ້ອຍວ່າເບິ່ງເດີວ່າ ຄັນຮັກສາເອົາເດີ. ສະບາຍດີພໍ່ແມ່ພີ່ນ້ອງ ເອົາມາກິນອັນ ມື້ນີ້ເມນູອາຫານໂປດ ຖືວ່ານານໆປີໜຶ່ງ ປີໜຶ່ງມີຫົນໜຶ່ງເລີຍ ໂຕນີ້ຖືວ່າຫາກິນຍາກພີ່ນ້ອງເນາະ ອັນ ກ້ອຍໄຂ່ມົດແດງວ່າຊັ້ນ ບໍ່ໄດ້ຖ່າຍຕອນພໍ່ແມ່ພີ່ນ້ອງໄດ້ເບິ່ງໄປຫາ ເພາະວ່າເພິ່ນເອົາມາຝາກ ອັນ ມັນອັນ ຍາກນຳໄກ່ພໍ່ແມ່ພີ່ນ້ອງເອີຍ ຫາກິນເຂົ້າ. ນີ້ອັນ ທອດໄຂ່ ແຊບ ແຊບ ເບິ່ງ ມາຊີມກັນ ກ້ອຍໄຂ່ມົດແດງປີໜຶ່ງມີຫົນໜຶ່ງເລີຍ. ຄັກ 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 ງົວບໍ່ນີ້ ຄັກອີ່ຫຼີ ໂອ້ ເສືອຊາຍ ຕຸ້ຍນຳເຂົ້າໃຫຍ່ ຍອດເລີຍພີ່ນ້ອງ. ຫຼືວ່າປີນີ້ເຮົາກໍຊິໄດ້ກິນກ້ອຍໄຂ່ມົດແດງ ຢາກແຮງເຂົ້າຈົນເຫ່ຍ. ລົດຊາດມັນກໍຊິອອກຫວານໆ ມັນໆ ໜ້ອຍໜຶ່ງເນາະ. ເອົາໄປໄກເບິດ. ຫາກິນຍາກ ຄືວ່າອາຫານໂປດ ກ້ອຍໄຂ່ມົດແດງ. ເຂົ້າເຊົ້າ ເຂົ້າເຊົ້ານີ້ກາຍເປັນເຂົ້າສວຍແລ້ວ. ສຸດຍອດ. ໂອ້ຍ ແຊບ ແຊບ ແຊບ. ບັນຍາກາດກໍຢູ່ໃສ ກິນອາຫານ ດຽວມື້ນີ້ຊິຖ່າຍສັກລາຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ສັກລາຍຜູ້ສາວ ພໍ່ແມ່ພີ່ນ້ອງ ສັກເຕັມຫຼັງ. ມີທັງທອດໄຂ່ ມີທັງແກງກ້ອຍໝູແດງ. ໝູແດງກໍເຮັດໃຫ້ກິນ ຂົ້ວກໍແຊບເນາະ ໝູແດງນີ້ເນາະ. ເອົາຂົ້ວໃສ່ໄຂ່ບໍ່? ໝົກໃສ່ນັ້ນເດີ ປານິນບໍ່? ປານິນໃສ່ດອກຜັກບົວນຳ. ແມ່ໄວ້ມາ ແມ່ໄວ້ບໍ່? ໂອ້ຍ ອາບນ້ຳ ອາບນ້ຳໃຫ້ເບິ່ງໄດ້ນີ້ ທິດສອງທິດ. ໄປ ນເອົາມາໂຕໜຶ່ງ ອັນເອົາມາຢູ່ເຮືອນໂຕໜຶ່ງ ນ້ອຍໂຕ ມາຫຼາຍນະ ຄັນເອົາໝາພັນໃຫຍ່ມາແບບນີ້ ກໍເປັນແນວນີ້ ໂອ້ຍ ແຊບເບິດ ເຂົາດຽວລະ ມັນກິນແຕ່ກັບໝາເຕີ ມັນບໍ່ກິນຫຍັງ ກິນຫົວໄປແລ້ວ ຍັງບໍ່? ສີດຳບໍ່? ຮະ? ແຊບແຮງພີ່ນ້ອງ. ຕົ້ມປາຄໍ່ໃຫຍ່ ໄຂ່ມົດແດງບໍ່? ກິນຕົ້ມປາຄໍ່ເນາະ ດຽວຊິຈັດໃຫ້ເພິ່ນຢູ່ ໃຫ້ເພິ່ນມາຊ່ອຍງານມື້ ເອົານະ ມາໜຶ່ງວັນ ຜ້າຫົ່ມພື້ນໜຶ່ງແມ່ນບໍ່? ໃຫ້ຄ່າລ້ຽງ 50 ພັນໜຶ່ງແລ້ວ ບອກວັນແລ້ວ ຄ່າເຂົ້າແມ່ມຶງ ມາກໍມາເຮົາເນາະ ມາສະໄລ ມາສັກໄລ່ນີ້ນະ ມາເລີຍ ຂໍຈົບຄລິບພຽງເທົ່ານີ້ເດີ ພີ່ນ້ອງ. ຮະ? ເອົາໄວ້ ອີ່ມລະ ມາເລີຍ ມາຫຼິ້ນພີ້ ອີ່ມລະ ອີ່ມລະ ພວກເອົາມານຳເຮັດຫຍັງ? ມາສັກລາຍ ມາເດີ ກ້ອຍໄຂ່ມົດແດງ ມາສັກລາຍມາແມ່ ເອົາມານຳເລີຍ ຈົບຄລິບພຽງເທົ່ານີ້ ໄປເດີ ໄປເດີ ສຸດທ້າຍກໍຂໍລາ ຂໍ ວ່າ ຢ່າລືມກົດໄລກົດແຊ ຝາກເປັນກຳລັງໃຈໃຫ້ໄດ້ນະ ຂໍຂອບຄຸນຂອບໃຈທຸກຄົນ. ເຫັນບໍ່ພໍ່ແມ່ພີ່ນ້ອງ? ມາລຸຍ ຈາກກິນເຂົ້າແລ້ວຊິລຸຍງານຕໍ່ເດ້ບັດ ລຸຍງານຕໍ່. ເຫັນບໍ່ພໍ່ແມ່ພີ່ນ້ອງ ເຫັນບໍ່? ໄດ້ສອງງານ ຖືວ່າງານໃຫຍ່ພໍສົມຄວນເນາະ. ຊັກຊ້າມັນກໍລົງເດ້ ຊັກຊ້າ ຊັກຊ້າມັນກໍລົງຄືກັນເລີຍ. ລົງແນວໃດ? ເອົາ ຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະ. ຫຼັງຈາກກິນເຂົ້າແລ້ວເນາະ ສັກລາຍໃນຮ້ານ ເພິ່ນມາສັກລາຍເກອິຊາ ເຕັມຫຼັງພໍ່ແມ່ພີ່ນ້ອງ ເຕັມເບິດແຫຼະແຖວຫຼັງ. ກະຕອນນີ້ກຳລັງພັກເບຣກ ຊິຕໍ່ງານອີກງານໜຶ່ງ ຕໍ່ງານອີກງານໜຶ່ງ. ມາເບິ່ງມາຊົມກັນງານນີ້ ຈັກໜ້ອຍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຕໍ່ງານນີ້ ກຳລັງລົງໄວ້ແຫຼະ ພັກເບຣກກິນເຂົ້າຈັກໜ້ອຍໜຶ່ງຈັ່ງຊິຕໍ່.